ຈະເລີນພອນ ສະບາຍດີຍາດໂຍມທຸກທ່ານທຸກຄົນເນາະ. ມື້ນີ້ອາດຕະມາຊິພາໄປຫຍິບຂັນໝາກເບັງແບບລາວບູຮານປະຍຸກເນາະ. ອຸປະກອນທີ່ເຮົາມີກະມີບັນທັດ, ມີດຕັດ, ກະລັບເພີ, ດອກໄມ້ຂາວ, ຕະປູເຂັມເນາະ. ຕອງທີ່ເຮົາຈະໃຊ້ຫຍິບກັດກາບຂັນໝາກເບັງເນາະ ກະປະມານຢູ່ 2 ນິ້ວເນາະ 2 ນິ້ວເຄິ່ງ. ອັນນີ້ແມ່ນຕອງເນາະ ທີ່ຈະເອົາມາກໍ່ຍອດມັນເນາະ ຫຼືວ່າກໍ່ຂັນໝາກເບັງນັ້ນເອງເນາະ. ວິທີກໍ່ແມ່ນກໍ່ໄປຕາມຮູບພາບວິດີໂອເລີຍເນາະ ກໍ່ໄປຕາມຮູບພາບວິດີໂອເລີຍ. ເມື່ອເຮົາກໍ່ເນາະ ໄດ້ຕາມຂະໜາດທີ່ຄວາມມັກຄວາມຕ້ອງການເນາະ ເຮົາຈະໃຊ້ກະລັບເພີເນາະ ອັນນີ້ເພື່ອບໍ່ໃຫ້ກວຍມັນມ້າງ ກວຍມັນມາຍເນາະ. ເມື່ອເຮົາໜີບແລ້ວ ແລ້ວເຮົາຈະໄດ້ມາເອົາມີດຕັດກຽນເນາະ ຕັດກຽນກົ້ນ ຫຼືວ່າຕຽນກຽນເນາະ ຕີນຂັນໝາກເບັງນັ້ນເອງເນາະ. ເມື່ອເຮົາກໍ່ຍອດຄູ່ມັນແລ້ວ ເຮົາຈະມາແທກ ວັດແທກເບິ່ງ ແລ້ວເຮົາຈະໄດ້ມາຕັດເນາະ ກຽນອີກເທື່ອໜຶ່ງ ເພື່ອໃຫ້ມັນສະໝ່ຳສະເໝີກັນເນາະຍາດໂຍມ. ເມື່ອເຮົາກຽນເປັນທີ່ຮຽບຮ້ອຍແລ້ວ ກຽນສຳເລັດແລ້ວ ເຮົາຈະໄດ້ມາຫຍິບກາບເນາະ ກຽມກາບຂັນໝາກເບັງນັ້ນເອງເນາະ. ວິທີຫຍິບກາບກະແມ່ນອີງຕາມຄວາມຖະໜັດເນາະ ຖະໜັດພັບໄປເບື້ອງຊ້າຍ ຖະໜັດພັບໄປເບື້ອງຂວາ ກະອີງຕາມຖະໜັດເນາະ. ມື້ນີ້ອາດຕະມາແມ່ນຖະໜັດໄປເບື້ອງແຕ່ຊ້າຍຫາຂວາເນາະ. ເຮົາກະເຮັດໄປແບບນີ້ໄປເລື້ອຍໆເນາະ ເຮັດໄປຈົນເທົ່າມັນພຽງພໍເນາະ ຕາມຄວາມຂະໜາດຕ້ອງການທີ່ຈະໃຊ້ເນາະຍາດໂຍມ. ກະເຮັດໄປຕາມຄລິບວິດີໂອນັ້ນເລີຍ ເພາະອາດຕະມາຈະໃຊ້ນ້ຳເນາະ ໃຊ້ນ້ຳຜຸຍ ເພາະວ່າຕອງມັນຈະມີຄວາມມັນ ຄວາມລື່ນຢູ່ໃນໃບຕອງເນາະ. ມັນຈະມີຄວາມລື່ນຄວາມມັນເນາະ ໃສ່ນ້ຳເພື່ອໃຫ້ມັນບໍ່ຫ່ຽວເນາະ ບໍ່ໃຫ້ມັນຍຸບ ແລະກະຮັກສາຄວາມຂຽວ ຄວາມທົນ ຄວາມທົນເນາະ. ເຮົາຫຍິບກາບຮຽບຮ້ອຍແລ້ວເນາະ ເຮົາຈະມາໃຊ້ເນາະ ປະກອບ ການປະກອບແມ່ນເລັງເອົາແຕ່ຍອດເນາະ ລະຫວ່າງກາບກັບຍອດຕ້ອງສື່ຕົງກັນເນາະ. ເມື່ອເຮົາກະມັນສື່ຕົງກັນແລ້ວ ເຮົາເລັງມັນສື່ຕົງກັນແລ້ວ ເຮົາຈະໄດ້ມາໜີບ ໜີບແລ້ວກະມາປະກອບໂຕທີສອງເນາະ. ປະກອບໂຕທີສອງ ເຮົາກະໃຊ້ກົງກັນຂ້າມເນາະ ການຕັ້ງຕົ້ນການກໍ່ເນາະ ຕົວຂັນໝາກເບັງນັ້ນເອງເນາະ. ໂຕທີສາມ ເຮົາຈະໃຊ້ກົງກັນຂ້າມຄືກັນ ໃຊ້ຕົງກັນຂ້າມ ຊ້າຍຂວາສີ່ທິດເນາະ ຫຼືວ່າສີ່ຂ້າງເນາະ. ເຮົາຈະຫຍິບໄປແບບນີ້ເນາະ. ຂັນໝາກເບັງນີ້ກະແມ່ນສີ່ແຖວເນາະ ສີ່ແຖວເນາະ ສີ່ແຖວຕັ້ງ ແປດແຖວລຽງເນາະ ແປດແຖວລຽງ ເຮົາຈະໄດ້ຕັ້ງແປດແຖວເນາະ ແປດແຖວ 13 ກາບເນາະຍາດໂຍມ. ສ່ວນຫຼາຍອາດຕະມາເຮັດແຕ່ລະເທື່ອ ແຕ່ລະເທື່ອຊຸດກ່ອນເນາະ ອາດຕະມາເຮັດກະແມ່ນເກົ້າກາບເນາະ ແປດແຖວເກົ້າກາບ. ມື້ນີ້ອາດຕະມາຊິພາໄປເຮັດແປດແຖວເນາະ 13 ກາບເນາະ ຫຼືວ່າອີງຕາມເນາະ ຄວາມມັກເນາະ ກາບຂັນໝາກເບັງຫ້າກາບເນາະ ເຈັດກາບ ເກົ້າກາບ 10 ກາບຂຶ້ນເມືອກະໄດ້ເນາະຍາດໂຍມ ອີງຕາມຄວາມຖະໜັດ ຫຼືວ່າອີງຕາມຄວາມມັກເນາະ. ແຕ່ວ່າອາດຕະມາຈະເຮັດແປດແຖວເນາະ 13 ກາບເນາະ. ເມື່ອເຮົາຕັ້ງເນາະ ປະກອບກາບຂັນໝາກເບັງເຂົ້າໄປ ອາດຕະມາຈະໃຊ້ເຂັມໝຸດແທງເນາະ ເຂັມໝຸດຂັດໄວ້ ຫຼືວ່າຕະປູເຂັມເນາະ ແທງຂັດໄວ້ ເພື່ອບໍ່ໃຫ້ມັນຫຼົມເນາະ ຕົວຂັນໝາກເບັງ ລະຫວ່າງຕົວຂັນໝາກເບັງກັບກາບ ບໍ່ໃຫ້ມັນຫຼົມ ຫຼືວ່າແທງໃຫ້ມັນແໜ້ນ ຂັດໃຫ້ມັນໜຽວໄວ້ເນາະ ເພື່ອກັນບໍ່ໃຫ້ມັນຄວາຍມັນໂຍກເນາະ ຍອດ ຖ້າວ່າເຮົາບໍ່ໃສ່ຕະປູເຂັມ ຂັນໝາກເບັງຂອງເຮົາມັນຈະໂຍກຄວາຍໄດ້ເນາະ. ໃສ່ເຂັມໝຸດ ຫຼັງຈາກໃສ່ເຂັມໝຸດແລ້ວ ແລ້ວກໍປະກອບເນາະ ກາບທີສາມ ທີສີ່ເນາະ ປະກອບລຽງໆກັນໄປເນາະ ປະກອບກັນໄປເລື້ອຍໆເນາະ ອີງຕາມຮູບພາບຄລິບວິດີໂອນັ້ນເລີຍເນາະ ຍາດໂຍມ. ເມື່ອປະກອບມາໄດ້ເນາະ ເຄິ່ງໜຶ່ງ ຈະໃສ່ເຂັມໝຸດແທງຂັດອີກເທື່ອໜຶ່ງເນາະ ໃສ່ເຂັມໝຸດແທງຂັດອີກເທື່ອໜຶ່ງ ເພື່ອໃຫ້ມັນແຂງແຮງທົນທານເນາະ. ເມື່ອເຮົາປະກອບໄດ້ຕາມຄວາມຂະໜາດ ຫຼືວ່າຄົບເນາະ ເກົ້າກາບ 10 ກາບ 13 ກາບແລ້ວແລ້ວເນາະ ເຮົາຈະໄດ້ເອົາເຂັມໝຸດແທງຂັດອີກເທື່ອໜຶ່ງເນາະ ໃສ່ເຂັມໝຸດແທງຂັດອີກເທື່ອໜຶ່ງ ເພື່ອຄວາມແໜ້ນໜາຂອງຕົວຂັນໝາກເບັງນັ້ນເອງເນາະ. ມື້ນີ້ກໍພໍດີໄດ້ໂອກາດ ໄດ້ເວລາວ່າງເນາະ ພໍດີຝົນຕົກພໍດີ ມື້ນີ້ກໍເລີຍໄດ້ມາຫຍິບຂັນໝາກເບັງເນາະ. ພໍດີມື້ນີ້ກໍເປັນໂອກາດວັນສິນເນາະ ເປັນວັນສິນຂຶ້ນ 8 ຄ່ຳ ເດືອນ 9 ລາວເນາະ. ອີກບໍ່ດົນບໍ່ນານກໍຈະເປັນເນາະ ສິນເນາະ ຂຶ້ນ 15 ຄ່ຳ ຈະເປັນມື້ເນາະ ເອົາເຂົ້າປະດັບດິນເນາະ. ເມື່ອເຮົາປະກອບເນາະ ຫຍິບຕົວແມ່ຂັນໝາກເບັງແລ້ວ ແລ້ວເຮົາຈະໄດ້ມາຖັກເນາະ ຫຼືວ່າມາເຮັດປະກອບຕີນຂັນໝາກເບັງນັ້ນເອງເນາະ ເພື່ອຄວາມງາມເນາະ ລະອຽດອ່ອນ ໃຫ້ຂັນໝາກເບັງເຮົາມີຈຸດເດັ່ນເພີ່ມຂຶ້ນໄປອີກເນາະ. ສ່ວນຫຼາຍອາຍາຫຍິບແຕ່ເກົ່າຈະໃຊ້ຫຍິບໆ ແບບຄືເຫັນນັ້ນແຫຼະ ແລ້ວກະໄປຕັ້ງໃສ່ຂັນເນາະ ໃສ່ຂັນແອວກິວ ຫຼືວ່າຕັ້ງໃສ່ໂຖກະໄດ້ເນາະ. ແຕ່ວ່າອາດຕະມາມື້ນີ້ຊິພາ ຊິເຮັດແບບຂັນໝາກເບັງມີຂັນແອວຕີນຢູ່ໃນຕົວຂັນໝາກເບັງເນາະ ເພື່ອຄວາມງ່າຍ ລຽບງ່າຍ ແລະກະການທີ່ເຮົາໄປບູຊາ ເຮົາຈະບໍ່ໄດ້ຖືຂັນໃຫ້ມັນຫຍຸ້ງຍາກລຳບາກເນາະ. ອາດຕະມາເຮັດແບບລຽບງ່າຍ. ວິທີເຮັດກະແມ່ນແບບຕາມທີ່ເຫັນໃນວິດີໂອເລີຍເນາະ. ເຈຍເຂັມຂັດກະແມ່ນເຈຍ ຂັດຕອງເບື້ອງຂວາໄປຫາຊ້າຍເນາະ ພັບຊ້າຍຂວາ ຊ້າຍຂວາ ເຮົາພັບມາໃບໜຶ່ງສອງໃບ ແລ້ວເຮົາກໍຈະໄດ້ເອົາກະລາໂຄເນາະ ຫຼືວ່າແມັກໜີບ ໜີບໄວ້ເພື່ອກັນບໍ່ໃຫ້ມັນຫຼຸດເນາະ ບໍ່ໃຫ້ລາຍຂອງເຂັມຂັດ ຫຼືວ່າໂຕລາຍໂຕພະຍານາກທີ່ເຮົາເຮັດນັ້ນ ບໍ່ໃຫ້ມັນຫຼຸດ ບໍ່ໃຫ້ມັນມ້າງອອກ. ຈະເຈຍໄປຕາມຕອງທີ່ເຮົາໃສ່ເລີຍເນາະ ໄດ້ຍາວຕາມຂະໜາດ ຕາມຄວາມຕ້ອງການເນາະ. ວິທີຕັດຕໍ່ເນາະ ກະເບິ່ງໄປຕາມຄລິບນັ້ນແຫຼະ. ວິທີຕັດຕໍ່ໄດ້ຕາມຂະໜາດແລ້ວ ຈະໄດ້ມາຕັດ ຕັດແລ້ວ ແລ້ວເຮົາຈະໄດ້ມາແທກໃສ່ຕີນເນາະ ໃສ່ຕີນຂັນໝາກເບັງ ແລ້ວເຮົາຈະສົບປະກອບເຂົ້າກັນເນາະ ເຄື່ອງລາຍນັ້ນເອງເນາະ. ສົບປະກອບເຂົ້າກັນແລ້ວ ແລ້ວເຮົາຈະໄດ້ໃສ່ກະລາເພີເນາະ ໜີບໄວ້ ໃສ່ກະລາເພີໜີບລັດໄວ້ ເພື່ອບໍ່ໃຫ້ມັນຫຼຸດອອກຈາກກັນນັ້ນເອງເນາະ. ແລ້ວເຮົາຈະໄດ້ມາປະກອບຖານເຂັມຂັດຕົວທີສອງ. ການປະກອບຕົວທີສອງກະເຮັດຄືຕົວທຳອິດນັ້ນແຫຼະເນາະ ຍາດໂຍມ ຈະໄດ້ເຫັນ ເຮົາກະລາເພີໜີບໆເຂົ້າໄວ້ແລ້ວເນາະ ເຮົາກະມາປະກອບໃສ່ກັນເລີຍ ມາສົບໃສ່ກັນເລີຍເນາະ. ເມື່ອເຮົາສົບໃສ່ກັນແລ້ວ ມັນທ່ຽງແລ້ວ ເຮົາຈະໄດ້ໃສ່ຕະປູເຂັມ ຫຼືວ່າເຂັມໝຸດເນາະ ແທງໄວ້ ເພື່ອບໍ່ໃຫ້ມັນຫຼຸດ ເພື່ອຄວາມແໜ້ນແຂງແຮງທົນ ແທ່ງຂັດໄວ້ເພື່ອຄວາມແໜ້ນໜາ ບໍ່ໃຫ້ມັນກ້ວຍເນາະ ບໍ່ໃຫ້ມັນໂຍກ ເພື່ອຄວາມແໜ້ນໜາແຂງແຮງທົນທານເນາະ. ອັນນີ້ຮັບປະກັນເລີຍ ຕົກບໍ່ແຕກເນາະ ນີ້ແມ່ນຕົກບໍ່ແຕກ ຄັນຫຼຸດມືດຶກແກວ່ງແມ່ນໝຸ່ນອາຍະເນາະ ຍາດໂຍມ. ນີ້ກະແມ່ນຮູບຮ່າງເນາະ ໜ້າຕາສຳເລັດກະຊິເປັນປະມານນີ້ເນາະ ຍາດໂຍມ. ໂຕທີສອງເຮົາກະເຮັດຄືໂຕທຳອິດນັ້ນແຫຼະເນາະ ຍາດໂຍມ. ນີ້ກະແມ່ນສຳເລັດການປະກອບເນາະ ແລ້ວກະໄປເບິ່ງເນາະ ຂັນໝາກເບັງທີ່ເອ້ດອກໄມ້ເປັນທີ່ຮຽບຮ້ອຍແລ້ວເນາະ ກະຊິເປັນເນາະ ໜ້າຕາອອກປະມານແບບນີ້ ປະມານສ່ຳນີ້ເນາະ ຍາດໂຍມ. ເປັນແນວໃດ ງາມບໍ່? ຖ້າວ່າຜູ້ໃດສົນໃຈ ສອບຖາມ ຢາກຮຽນ ຫຼືວ່າຢາກສອບຖາມຂໍ້ມູນ ກະຈະເລີນພອນ ຕິດຕໍ່ທາງເຟສບຸກ ເບີໂທ ວັອດແອັບ ແລະກະຊ່ອງທາງຕິກຕັອກໄດ້ເດີຍາດໂຍມເນາະ. ຂໍອະນຸໂມທະນາ ຂໍຈະເລີນພອນ ຂອບໃຈ ສາທຸ. ກະຂໍຝາກກົດໄລ ກົດແຊ ກົດສົ່ງດວງໃຈ ຄອມເມັນ ເພື່ອເປັນບຸນເປັນກຸສົນ ຝາກເອົາບຸນເອົາກຸສົນ ເພື່ອເປັນທຳມະທານ ສຽງສາທຸກັນ ສາທຸນຳກັນເດີ ແບ່ງປັນຄວາມຮູ້ເລັກໆນ້ອຍໆເນາະ. ຂໍຂອບໃຈ ຈະເລີນພອນ ສາທຸ.